ບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍພົບກັນຄືເກົ່າເດີພີ່ນ້ອງເດີ ກັບບັນຍາກາດທົ່ງໄຮ່ທົ່ງນາ ພູຜາປ່າໄມ້ເດີພີ່ນ້ອງເດີ. ບັນຍາກາດກຳລັງສວຍງາມເລີຍນີ້. ຊາວບ້ານປະຊາຊົນກໍກຳລັງຂຸ້ນຂ້ຽວໃນການປັກດຳນາປີເດີພີ່ນ້ອງເນາະ. ບັນຍາກາດພູຜາສະຫຼັບຊັບຊ້ອນ ຢູ່ບ້ານນ້ຳກະປໍເດີພີ່ນ້ອງເດີ ເມືອງໄຊບົວທອງ ແຂວງຄຳມ່ວນເຮົານີ້ແຫຼະເນາະ. ໃຜໄປກໍແວະຊົມ ສາມາດແວະຊົມທິວທັດທຳມະຊາດພູຜາຫີນປູນໄດ້ເດີພີ່ນ້ອງເດີ ຢູ່ບ້ານນ້ຳກະປໍ ຕິດກັບບ້ານນາໂມເນາະພີ່ນ້ອງເນາະ. ອອກໃສ່ເມືອງວິລະບູລີຂອງພວກເຮົາເນາະ. ບັນຍາກາດກໍດີດີເນາະ ຝົນຕົກນະ. ບັນຍາກາດເຂດບ້ານນອກບ້ານນາເຮົາພີ່ນ້ອງ ພູຜາປ່າໄມ້ສະຫຼັບຊັບຊ້ອນກັນເນາະ ພູຜາຫີນປູນເດີພີ່ນ້ອງເດີ. ຂອບເຂດນີ້ກໍປັກດຳເຂົ້ານາປີສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ບັນຍາກາດດີດີເລີຍ ຖ່າຍໃຫ້ໄດ້ພີ່ນ້ອງທຸກຄົນໄດ້ຮັບຊົມນຳເນາະພີ່ນ້ອງເນາະ. ເສັ້ນທາງກໍບໍ່ຄ່ອຍດີປານໃດເດີພີ່ນ້ອງເດີ ຍາມຝົນນີ້ເນາະ ຂີ້ຕົມແຮງ ບາງບ່ອນກໍນ້ຳຖ້ວມເນາະ. ແຕ່ວ່າບັນຍາກາດບ້ານນອກບ້ານນາເຮົາຄືວ່າທຳມະດາເດີພີ່ນ້ອງເດີ. ນີ້ຄືບ້ານນາໂມເນາະພີ່ນ້ອງເນາະ. ນີ້ຂອບເຂດນີ້ຄືທິວທັດບ້ານນາໂມ ພູຫີນປູນເນາະ ຊາຍແດນວິລະບູລີເດີພີ່ນ້ອງເດີ ນີ້ກັບແຂວງຄຳມ່ວນເນາະ ເມືອງໄຊບົວທອງ ຂອບເຂດຊາຍແດນທີ່ຕິດກັບເມືອງວິລະບູລີຂອງພວກເຮົາເນາະ. ເສັ້ນທາງ ໄດ້ຊອກບັນຍາກາດດີໆໃຫ້ພີ່ໆທຸກຄົນໄດ້ເບິ່ງນຳເນາະ ໄດ້ຮັບຊົມນຳເນາະພີ່ນ້ອງເນາະ. ໃຜໄປເສັ້ນທາງໂຕນີ້ກະຄືຊິເຫັນທິວທັດທຳມະຊາດສວຍງາມເນາະພີ່ນ້ອງເນາະ. ບັນຍາກາດດີດີເນາະ ຫັ້ນປາຍເຂດແດນລະຫວ່າງເມືອງຕໍ່ເມືອງເດີພີ່ນ້ອງເດີ ເມືອງໄຊບົວທອງຫາເມືອງວິລະບູລີຂອງພວກເຮົາເນາະ. ຂອບໃຈຫຼາຍໆ ບາຍບາຍເດີ.